ສະບາຍດີຫຼາຍໝ່ອງຫຼາຍບ່ອນ, ມື້ນີ້ກໍມາພົບກັບຂ້າພະເຈົ້າ ແສງເພັດ ອຸດົມໄຊ. ມື້ນີ້ກໍຢູ່ທີ່ວັດບ້ານນາໂມງ ເມືອງໄຊພູທອງ ແຂວງສະຫວັນນະເຂດ. ມື້ນີ້ກໍຊາວບ້ານນາໂມງເພິ່ນໄດ້ລວມໂຕເນາະພີ່ນ້ອງ ຫຼາຍໝ່ອງຫຼາຍບ່ອນເນາະ, ທຸກພາກສ່ວນໄດ້ເຂົ້າມາ ລວມທັງເຖົ້າແກ່ແນວໂຮມຫຼາຍໝ່ອງຫຼາຍບ່ອນ ໄດ້ລວມກັນລົງມາມ້າງສາລາໂຮງທຳຫຼັງເກົ່າ ເພື່ອຊິເປັນການມ້າງອອກ ແລ້ວກໍປຸກເປັນໂຮງອາຫານໃໝ່ ຫຼັງໃໝ່ຢູ່ທີ່ນີ້ ກໍຄືເຮັດຕໍ່ຫໍກອງເຮົາມານີ້ເລີຍ. ເພາະວ່າເປັນການແນະນຳຂອງພະອາຈານທາງຝັ່ງໄທທີ່ເພິ່ນໄດ້ມາສະໜັບສະໜູນພວກເຮົາ. ນີ້ກໍສຳລັບສາລາຫຼັງໃໝ່ກໍກຳລັງເກັບກວາດກັນ. ສາລາໂຮງທຳຫຼັງນີ້ກໍຍັງບໍ່ທັນແລ້ວເສັດເທື່ອ ເພາະວ່າປີນີ້ເຮົາຊິລົງມືປູກະໂລນັ້ນເອງ ເພິ່ນວ່າ. ແຕ່ສຳລັບພາບວາດນະພີ່ນ້ອງ ເພິ່ນກະສັດທາເພິ່ນກະຍັງບໍ່ທັນເຕັມເທື່ອເດີ ກະຕິດຕໍ່ເຂົ້າມາໄດ້ ທາງນາຍຊ່າງເພິ່ນວ່າຍັງຂາດສັດທາຢູ່ຫຼາຍ. ກະນີ້ກະເປັນການຊ່ວຍເຫຼືອກັນເນາະ ເປັນຄວາມສາມັກຄີຫຼາຍໝ່ອງຫຼາຍບ່ອນທີ່ລົງມາຊ່ວຍເຫຼືອກັນຢູ່ທີ່ບ້ານຂອງພວກເຮົານະພີ່ນ້ອງ. ນີ້ກໍເປັນການຕັດໄມ້ ເພາະວ່າເປັນການຕັດອອກ ເພິ່ນວ່າມັນບັງ ມັນບັງທີ່ວ່າຜູ້ຄົນຫຼຽວເຂົ້າມາ ມັນຊິບັງກົກໄມ້ເນາະ ບໍ່ເຫັນສາລາຫຼັງໃໝ່. ເພິ່ນກໍເລີຍວ່າ ແຕ່ການແນະນຳຂອງເພິ່ນກໍເລີຍວ່າໃຫ້ເຮົາຕັດອອກຊະ ເພິ່ນວ່າ. ນີ້ ຕົ້ນນີ້ກໍໄດ້ຕັດ ນີ້ເນາະ ຕົ້ນນີ້ ແລ້ວກໍຕົ້ນນັ້ນເນາະ ເປັນຕົ້ນໃຫຍ່ ຕົ້ນໃຫຍ່ທີ່ໄດ້ຕັດອອກເບິດສອງຕົ້ນ ເພາະວ່າຄົນມານີ້ ມີລົດກາຍທາງ ເພິ່ນວ່າເພິ່ນແນມເບິ່ງ ວິໄສທັດບໍ່ຄ່ອຍເຫັນ ເພິ່ນວ່າ ກໍເລີຍຕ້ອງຕັດອອກ ໃຫ້ມັນຫຼຽວໄປແລ້ວເຫັນສາລາຫຼັງໃໝ່ ເພິ່ນວ່າ ເຫັນຄວາມຈົບຄວາມງາມຂອງການພັດທະນາບ້ານເຮົາເນາະ. ກະອີງຕາມນີ້ເພິ່ນຊິໃຫ້ປຸກອັນໂຮງອາຫານຢູ່ທີ່ນີ້ ເພິ່ນວ່າ ກະຄືໃຫ້ຕົງກັນກັບອັນຫໍກອງເຮົາ. ນີ້ກະສາລາຫຼັງໃໝ່ກະຍັງບໍ່ທັນແລ້ວເທື່ອ ເພາະວ່າພາບເພດານດ້ານບົນກະຍັງບໍ່ທັນໄດ້ສຳເລັດ ແລ້ວກະອີກຢ່າງປີນີ້ເຮົາກະຊິໄດ້ດຳເນີນການປູກະໂລເນາະ ເພາະວ່າເພິ່ນໄດ້ສັ່ງກະໂລມາແລ້ວ. ກະ ອ້າວ ຊ່ຳນີ້ກະຂໍຂອບໃຈ.